ແລ້ວເຮົາຊື້ເຂົ້າໜົມເປັນຂອງກອກຂອງແກ້ມ ແລ້ວກໍຊື້ເບຍໄປນຳອີກ. ກຳລັງພົນມື້ນີ້ມີແຕ່ສອງສະຫາຍເນາະ ເພາະວ່າຊວນເຂົາເຈົ້າບໍ່ໄປນຳເນາະ ກໍມີແຕ່ສອງສະຫາຍເຮົາ. ທຸກຄັ້ງທີ່ຂີ່ລົດຢູ່ຫວຽດ ເຮົາຕ້ອງໄດ້ໃສ່ໝວກກັນນັອກ ເພາະວ່າຢູ່ນີ້ກົດໝາຍການຂັບຂີ່ມັນຄ່ອນຂ້າງຈະຮຸນແຮງ ຄ່ອນຂ້າງຈະໜັກ ແລ້ວກໍຕ້ອງໄດ້ໃສ່ທຸກເທື່ອເນາະ. ອັນນີ້ກໍຈະເປັນວິວແຄມທາງທີ່ພວກເຮົາໄປ ມີສາວນ້ອຍສາວໃຫຍ່ ຜູ້ບ່າວຜູ້ຫຼໍ່ ຜູ້ສາວຜູ້ງາມນີ້ເຍອະແຍະມາກມາຍ. ຕອນນີ້ເຮົາກໍຊິຂີ່ກາຍອັນນີ້ໄປເນາະ ເພາະວ່າລົດນ້ຳມັນຫຼາຍ ເຮົາກໍບໍ່ໄດ້ເຕີມອີກ. ຄຸ້ມຄ່າແຮງເນາະ ນ້ຳມັນກໍບໍ່ໄດ້ເຕີມ ແລ້ວກໍຂີ່ໄດ້ ລວມໄລຍະທາງໃນການຂັບຂີ່ກໍປະມານເກືອບຈະ 20 ກິໂລ ຫຼືວ່າ 20 ປາຍກິໂລພຸ້ນແຫຼະ. ວິວຂ້າງທາງທີ່ກຳລັງຂີ່ລົດຜ່ານມານີ້ກໍຄືແມ່ນ້ຳທີ່ໃຫຍ່ທີ່ສຸດໃນຫວຽດນາມ. ຮູ້ສຶກອາກາດດີຫຼາຍເນາະ ເພາະວ່າມື້ນີ້ກໍແດດບໍ່ແຮງຫຼາຍ ກໍແດດອ່ອນໆ ກໍຖືວ່າໂອເຄ. ມັນກໍຊິມີພວກຜູ້ບ່າວຜູ້ສາວນີ້ ເຂົາເຈົ້າຊິພາກັນໄປເລາະໄປຫຼິ້ນ ກໍຊິຂີ່ລົດ ແລ້ວກໍຈອດຖ່າຍຮູບປະມານນີ້ແຫຼະ. ບອກເລີຍ ອາກາດແບບນີ້ເໝາະແກ່ການມີແຟນເປັນຢ່າງຍິ່ງ. ສ່ວນຄົນໂສດກໍບໍ່ໂອເຄປານໃດ. ແລະ ອັນນີ້ກໍຄືສະບຽງຂອງເຮົານະ ສິ່ງທີ່ຂາດບໍ່ໄດ້ກໍຄືໄສ້ງອນ. ຖາມນັກຮຽນລາວຢູ່ຫວຽດນີ້ກໍຊິຮູ້ດີເນາະວ່າໄສ້ງອນແມ່ນຫຍັງ. ໄສ້ງອນກໍຄືນ້ຳອັດລົມຊະນິດໜຶ່ງທີ່ມີລົດຊາດແຊບນົວ. ຜູ້ໃດຕ່າງກໍຮູ້ຈັກນ້ຳອັດລົມຊະນິດນີ້ເນາະ. ນັ່ງໄປ ກິນໄປ ແລ້ວກໍຊົມວິວ. ໃນຂະນະເຮົານັ່ງຊົມວິວ ເຮົາກໍຊິເຫັນເຮືອຫຼາຍໆຄັນ ຫຼາຍໆລຳເນາະ ຜ່ານໄປຜ່ານມາ. ເຮືອນ້ອຍ ເຮືອໃຫຍ່ ເຮືອປະມົງ ເຮືອສິນຄ້ານີ້ກໍຈະມີໝົດເນາະ ມັນຊິມາສອງແຄບອັນນີ້.